ສະບາຍດີ FC ທັງຝັ່ງລາວ ແລ້ວກໍທັງຝັ່ງໄທ. ມື້ນີ້ກໍມາພົບກັບສາວຂັນຄືເກົ່າ. ມື້ນີ້ສາວຂັນຊິມາໃຫ້ເພື່ອນໆໄດ້ເບິ່ງຄລິບຕອນທີ່ສາວຂັນໄປແລກຂອງຂວັນຫັ້ນເນາະ. ອັນນີ້ກໍເຂົານັດຂ້ອຍວ່າຊິມາຮັບຂ້ອຍປະມານທຸ່ມໜຶ່ງ, ແຕ່ຕອນນີ້ກໍໃນເວລາທີ່ 2 ທຸ່ມ ໄປພໍດີນັ່ງກະບະທາງຫຼັງ ລົມພັດໂຫຈົນຫຍ່ອງ. ວັນນີ້ຕອນນີ້ກໍມາຮອດແລ້ວເຈົ້າເອີຍ, ມາຮອດບ້ານຂ້າ ໄປແລກຂອງຂວັນຢູ່ບ້ານຂ້າ. ນີ້ກໍມາຮອດ ຄາຍແຕ່ມີໝູ່ພະມ້າ ຫຼືວ່າໄທໃຫຍ່ນີ້ຊຸມເຈົ້າເອີຍ, ມາແລ້ວກໍໄປນັ່ງກິນ. ຄັນໄດ້ມີເຂົ້າຫັ້ນນະ ຂ້ອຍຫາກິນນີ້ເປັນຊ້ຳ ເພາະວ່າຂ້ອຍບໍ່ຮູ້ຈັກຮອດບ່ອນໄປເອົາຂອງ. ແລ້ວກໍຈະກິນພະນັງຜູ້ດຽວເນາະ, ແລ້ວຄົນອື່ນກໍຈະເພື່ອຊິມາຫາເຮົາຫັ້ນນະ. ນີ້ໃຄແຕ່ໄປແລ້ວກໍມີເຂົາ ແລ້ວເຂົາແຫຼະຊວນໄປເອົາຂອງມາ ແລ້ວກະເຂົາກະເອົາເຄື່ອງລົງໝໍ້ເພື່ອກິນນຳເຂົາ. ນີ້ລະຄົນໄມ່ເຄີຍອອກໄປຊິເລີຫັ້ນນະ, ຂ້ອຍນະມີສູ່ອອກ ຈະເປັນຮ້ານຫຼູໆລີໆ ບັດນີ້ນະໄມ່ໄດ້ໄປ. ຄັນມີເຂົາຈະ ໂອ້ຍ ອາຍ. ເວລາກິນອີ່ມແລ້ວ ແລ້ວກະເຂົາກໍມາລໍຈັບຂອງຂວັນ. ອັນນີ້ຮອບແລກຄືເປັນການຈັບຂອງຂວັນຮ້ານເນາະ. ຂອງຂວັນຮ້ານກໍຈະໄດ້ຄູ່ຄົນ ແຕ່ເຂົາຈະຂຽນເບີເຊີຫັ້ນນະ. ເວລາເຂົາຈັບສະຫຼາກໄດ້ແລ້ວ ເຮົາຈັບຖືກເບີເລີ ເຮົາກໍໄດ້ເບີນັ້ນ ເຂົາຂຽນຊື່. ສົມມຸດວ່າມີ 40 ຄົນ ເຂົາຂຽນເລກ 1 ຫາ 40 ຖ້າເຮົາຖືກເລກປຶບ ມັນກໍໄດ້ຂອງຂວັນຕາມນັ້ນ. ຕອນນີ້ສາວຂັນກໍເລີຍໄດ້ເຕົາປີ້ງຍ່າງທີ່ສາວຂັນໃຫ້ເບິ່ງໃນຄລິບກ່ອນແຫຼະເນາະ. ອັນນີ້ກໍເພິ່ນກໍໄດ້ ມີຫຼາຍຂອງຂວັນເຈົ້າ, ໜຶ່ງຂອງຂວັນແລະດຽວ, ສອງຂອງຂວັນຮ້ານ, ສາມຂອງຂວັນເປັນເງິນ. ສາວຂັນກໍໄດ້ເງິນຢູ່ 200 ມື້ຄືນນີ້ນະ. ກໍເລີຍ ນີ້ກໍຄືພາບບັນຍາກາດທີ່ກຳລັງລໍລຸ້ນແລກຂອງຂວັນກັນຢູ່. ຜູ້ລາງຄົນກໍໄດ້ຂອງຂວັນໃຫຍ່ ແຕ່ຂອງຂວັນສາວຂັນຫັ້ນນະເຈົ້າ, ສາວຂັນຊິເວົ້າ ເພາະສາວຂັນມີຮູ້ເນາະ ວ່າມັນມີຜູ້ຊາຍຫຼາຍ ເພິ່ນແບບນີ້ ສາວຂັນກໍເລີຍເອົາຊຸດຜູ້ຍິງໄປ ແຕ່ບັງເອີນຄົນທີ່ໄດ້ຂອງຂ້ອຍນະເປັນຜູ້ຊາຍ. ເຂົາເວົ້າວ່າຈະຊື້ຜ້າເຊັດໂຕ ຫຼື ຜະເຫຼືອກໍໄດ້ ມັນຈະໃຊ້ໄດ້ຄູ່ຄົນ ແຕ່ສາວຂັນໄປຊື້ກະໂປງ ແຕ່ບັງເອີນຜູ້ຊາຍໄດ້ ຄາຍແຕ່ເຂົາມີແຟນ. ຄັນເຂົາມີແຟນ ເທເບິ່ງເອົາ. ອັນນີ້ການທີ່ແລກຂອງຂວັນຂອງສາວຂັນ ໝູ່ມາໂທບອກຂ້ອຍກະຕອນທຸ່ມໜຶ່ງລະ ຕອນທ່ານອັນນັ້ນລະ ວ່າຂ້ອຍເຫັນຊຸດເຈົ້າແຫຼະ ໄປບາງເທື່ອຜູ້ຊາຍໄດ້ເຮັດແນວເລີ ວ່າ ໂອ້ ມັນປ່ຽນມີທັນແລ້ວ ເຂົາວ່ານີ້ ມາບອກຕອນເຈ້ຊິມາຮັບແລ້ວເນາະ ຂ້ອຍແນວເລີກະຢ່າແຫຼະ. ມັນເປັນການແລກຂອງຂວັນ ສາວຂັນກໍເລີຍເອົາໄປ ເອົາໄປ ສາວຂັນກໍລໍລຸ້ນຢູ່ ເປັນຜູ້ຍິງເດີ.